ກາບສະບາຍດີເນາະ ພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ ພໍ່ແມ່ພີ່ນ້ອງ. ມື້ວານນີ້ກະທາງນ້ອງທົງກະບໍ່ໄດ້ໄປຂຶ້ນເຮືອນໃໝ່ທາງແມ່ເຖົ້າຊ້ຳເນາະ. ພໍດີໃຫ້ທາງນ້ອງສາກັບນ້ອງລິນເພິ່ນໄປ ພໍ່ແມ່ພີ່ນ້ອງເອີຍ. ທາງນ້ອງທົງກະຢູ່ເຮືອນ. ໂອ້ ຕອນນີ້ກະທາງນ້ອງທົງກະປູກຜັກກະເລີ່ມຂຽວແລ້ວ ເລີ່ມໃຫຍ່ແລ້ວເນາະ ເພາະວ່າໃສ່ປຸ໋ຍ ພໍ່ແມ່ພີ່ນ້ອງເອີຍ. ໃສ່ປຸ໋ຍກະເລີ່ມແບບຂຽວໆແດ່ຈັກໜ້ອຍເນາະ ໂຕໃຫຍ່ໂຕນ້ອຍຫັ້ນແຫຼະ. ໂຕທີ່ຖືກປຸ໋ຍກະໜ້າຈະໃຫຍ່ຂຶ້ນເນາະ ພໍ່ແມ່ພີ່ນ້ອງ. ໂອ້ ເລີ່ມຂຽວຂຶ້ນ ບາງອັນກະໄດ້ ບາງຕົ້ນເນາະ. ໂອ້ ໜານໂຕຊຳເອົາກະຖືວ່າໃຫຍ່ເນາະ ພໍ່ແມ່ພີ່ນ້ອງ. ໂອ້ ຢາກເອົາໂຕນີ້ຂະຫຍາຍອອກອີກນີ້ ຖ້າວ່າຂະຫຍາຍອອກອີກນີ້ ໂອ້ ໂຕນີ້ກະເລີ່ມຂຽວແລ້ວເນາະ. ແຕ່ວ່າກົກມັນບໍ່ໃຫຍ່ ບໍ່ຄືເຮືອນອັນຂອງສາວສາເນາະ ຢູ່ແຖວອັນເຕົາຖ່ານນະ ຂອງສາວສາລາວບັກງາມໆໜຶ່ງເນາະ. ອັນນີ້ຫາກະຊຳໃສ່ ກະເລີຍບໍ່ໄດ້ອັນຫວ່ານປຸ໋ຍຊ້ຳ. ໂຕນັ້ນກະຫາກະປູກເນາະ ນັ້ນກະ ໂອ້ ດຽວໄປຖາມເບິ່ງນ້ອງສາເນາະ ເພາະວ່ານ້ອງສາເພິ່ນນັ້ນໄປຂຶ້ນເຮືອນໃໝ່ແມ່ເຖົ້າ ກະນ້ອງສາເພິ່ນກະບໍ່ກ້າແດ່ເນາະ ເພິ່ນກະບໍ່ກ້າເຂົ້າໄປ ບໍ່ຮູ້ວ່າຈັ່ງໃດເນາະ ທາງນ້ອງທົງກະບໍ່ຮູ້ເນາະ. ອ້າວ ອ້າວ ສະບາຍດີນ້ອງລິນ ໜຶ້ງເຂົ້າແລ້ວລະ? ຕອນນີ້ນ້ອງລິນເພິ່ນກະໜຶ້ງເຂົ້າແລ້ວລະ. ເອົາ ສະບາຍດີນ້ອງສາ. ສະບາຍດີ. ເຮັດຫຍັງກິນມື້ນີ້? ຍັງບໍ່ຮູ້ເລີຍ. ຍັງບໍ່ຮູ້ ແຕ່ວ່າມີຊີ້ນໝູ ແຕ່ວ່າບໍ່ຮູ້ວ່າຊິເຮັດແນວໃດກິນ. ກ້ອງກະຢາກແບບມົວໆແດ່ຈັກໜ້ອຍເນາະ. ເອົາ ປີ້ງກິນເທົ່ານັ້ນແຫຼະ. ເປັນແນວໃດນ້ອງສາ ຄືວ່າໄປດິນແມ່ເຖົ້າ ບໍ່ກ້າເຂົ້າໄປບໍ່ ຫຼືວ່າຈັ່ງໃດ? ບໍ່ກ້າ ເພາະວ່າໄປເພິ່ນຢູ່ໃນເຮືອນ ໄປເພິ່ນຢູ່ໃນເຮືອນທຸກຄົນ ກະເລີຍນັ່ງຖ້າຢູ່ຕຽງນີ້ເນາະ. ນ້ອງສາເພິ່ນຍັງບໍ່ກ້າເຂົ້າໄປເນາະ ພໍ່ແມ່ພີ່ນ້ອງເອີຍ. ເຫັນເພິ່ນນັ່ງເຝົ້າຢູ່ນອກນະ ບໍ່ແມ່ນວ່າເຝົ້າເນາະ ເພິ່ນນັ່ງຢູ່ຊື່ໆ ເພິ່ນບໍ່ມີຜູ້ເວົ້ານຳເນາະ ເພິ່ນກະເລີຍນັ່ງຊື່ໆ ແບບຊິຍິ້ມຄົນດຽວກະບໍ່ເປັນແຫຼະເນາະ. ຈັກໜ້ອຍຍິ້ມຄົນດຽວ ພໍເບິ່ງ ແລ້ວກະໂອ້ຍ ອີ່ແມ່ນີ້ວ່າຍິ້ມຄົນດຽວ. ເຂົາຊິວ່າຜີບ້າແລ້ວຍິ້ມຢູ່ຄົນດຽວ ເຂົາຊິວ່າເນາະ. ປ້າ ເພງໃຜວ່າຄືດັງແທ້ບາດນີ້. ມື້ວານນີ້ນະ ທາງນ້ອງທົງບໍ່ໄດ້ໄປ ກະເພາະວ່າລົດຄັນດຽວເນາະ ນ້ອງລິນເພິ່ນກະຢາກໄປແດ່. ຕອນນີ້ນ້ອງສາເພິ່ນກຳລັງຊອຍຊີ້ນ ພໍ່ແມ່ພີ່ນ້ອງເອີຍ. ບໍ່ຮູ້ເພິ່ນຊິເຮັດແນວໃດກິນ. ໂອ້ ເພິ່ນໜ້າຈະເຮັດແຫ້ງບໍ່ຈັກ ເຮັດຊີ້ນແຫ້ງບໍ່ຈັກ. ແມ່ນບໍ່ ເຮັດຊີ້ນແຫ້ງບໍ່? ເຮັດຊີ້ນແຫ້ງແບ່ງກິນ. ເຮັດຊີ້ນແຫ້ງເອົາໄວ້ກິນນຳເນາະ. ຕອນນີ້ກະນ້ອງລິນເພິ່ນກະໜຶ້ງເຂົ້າແລ້ວ ຊິພາກັນເຮັດກິນແຕ່ເວັນມື້ນີ້. ຕອນນີ້ກະຍັງບໍ່ຄ່ຳປານໃດດອກເນາະ ປະມານ 4 ໂມງ ຫຼື 3 ໂມງ. 4 ໂມງ. ເພາະວ່າທາງນ້ອງທົງກະຫາກະມາແຕ່ເຕົາຖ່ານເນາະ ພໍ່ແມ່ພີ່ນ້ອງ. ມື້ອື່ນນີ້ທາງພໍ່ເຖົ້າເພິ່ນກະຊິຂວດຖ່ານເລີຍ ດຽວຊິໄປຊ່ອຍທາງພໍ່ເຖົ້າ. ຕອນນັ້ນທາງນ້ອງທົງກະ ຕອນກອງທາງນ້ອງທົງກະຍັງບໍ່ໄດ້ຊ່ອຍເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງບັດຄາໄປແກ້ຟືນຕົວເອງຊ້ຳ ມື້ລາວຖົມ ມື້ລາວກອງນະ. ທາງນ້ອງທົງກະຫາກະກອງມື້ວານຊືນນີ້ເນາະ ຟືນຍັງບໍ່ພໍຊ້ຳ ຍັງຊິໄດ້ຕັດມາເພີ່ມຢູ່ເນາະ ພໍ່ແມ່ພີ່ນ້ອງ. ມື້ທີ່ ມື້ຜູກແຂນແມ່ເຖົ້ານະ ທາງນ້ອງທົງບໍ່ໄດ້ໄປ ກະເພາະວ່ານ້ອງລິນເພິ່ນຢາກໄປ ແລ້ວກະຖ້າວ່າແລ່ນຫຼາຍລອບກະຢ້ານນ້ຳມັນເບິດເນາະ ພໍ່ແມ່ພີ່ນ້ອງເນາະ. ໂດຍ. ໂອ້ ເນາະ ທາງນ້ອງສາເນາະ. ໂດຍ. ໂດຍເອງ. ຊ່ອຍເຂົາເກັບຖ່ານ ແລ້ວກະເພິ່ນເອົາເງິນໃຫ້ ກໍເລີຍຊື້ຊີ້ນໝູມາກິນ ພີ່ນ້ອງເອີຍ ເອົາມາໄວ້ກິນຫຼາຍມື້ເນາະ. ມື້ນີ້ນ້ອງສາເພິ່ນຊິເຮັດເຂົ້າຈີ່ທາໄຂ່ບໍ? ທາໄຂ່ໄກ່ບໍ? ໃຫ້ທອງເຮັດໃຫ້ກິນ. ຮະ? ໃຫ້ທອງເຮັດໃຫ້ກິນ. ລິນກໍ່ໄຟຂຶ້ນອີກນີ້ ເອົາຖ່ານໃສ່ໄໝ? ເຮັດຈັກເມນູມື້ນີ້ ບໍ່ນ້ອງສາ? ມື້ນີ້? ແມ່ນ. ຂ້ອຍວ່າຢາກກິນລາບໝູ. ຮະ? ລາບໝູ. ຢາກກິນລາບໝູ. ແຕ່ຊຸມເຈົ້າຊິກິນນຳຂ້ອຍບໍ່? ອ້າວ ເຮັດກໍກິນແຫຼະເນາະ ຂອງແຊບເວົ້າ. ນ້ອງລິນແຮ່ງມັກແລ້ວ ຂອງແຊບຊ້ຳເນາະ ນ້ອງລິນ. ສະເໜີເພິ່ນວ່າ ສະເໜີມີແຕ່ວ່າເວົ້າໃສ່ ມີແຕ່ເວົ້າໃສ່ເຮົາແຫຼະ ນ້ອງລິນເນາະ. ແທ້ໆ ຕົວເອງຢາກເອງວ່າ ມັກເອງ. ມັກນຳກັນເບິດທຸກຄົນ. ແທ້ໆ ກໍຜູ້ໃດຊິບໍ່ມັກເນາະ ຊີ້ນ ໃຜຊິບໍ່ມັກຊີ້ນນະ. ແດດແຮງເນາະ ແດດກຳລັງສ່ອງເລີຍຕອນນີ້. ມື້ອື່ນນີ້ໄປຂວັດຖ່ານນຳພໍ່ເຖົ້າ ຢ້ານບໍ່ໄດ້ໄປແກ່ຟືນ ບໍ່ໄດ້ໄປຕັດຟືນດອກ ຟືນຍັງບໍ່ໄດ້ຊ້ຳ ຍັງບໍ່ໄດ້. ຂວັດຖ່ານຕິ ຈ້າງເງິນຊິໄດ້ 10 ໂລ. ໄປຊ່ອຍພໍ່ເຖົ້າຊື່ໆ ລາວໃຫ້ກໍເອົາ ບໍ່ໃຫ້ແລ້ວກໍຢ່າເນາະ. ເຮັດໃດກໍພໍ່ເຖົ້າຕົວເອງ. ອັນນີ້ກໍ ອັນນີ້ກໍບໍ່ຮູ້ວ່າຊິເຮັດແນວໃດ ລາບກິນພໍ ຂ້ອຍຊິເຮັດຊີ້ນແຫ້ງສ່ຳນີ້ ລາບສ່ຳນີ້ ລາບເຄິ່ງໜຶ່ງ ເຮັດຊີ້ນແຫ້ງເຄິ່ງໜຶ່ງ ຊື້ຊີ້ນ 40 ພັນ ໄດ້ເງິນມາ 50. ໄປໃສນະ? ເອົານ້ຳໃສ່ຊິເອືອບ. ເອືອບກໍຕ້ອງໃສ່ນ້ຳບໍ່? ບໍ່ ໃຫ້ມັນມີນ້ຳຊື່ໆ. ໄດ້ຫຼາຍເດ້ ໄດ້ຫຼາຍເດ້ ຫາບ່ວງກ່ອນຈ້າ. ອາກ້ອຍ ແດດແຮງອີ່ຫຼີນີ້ ຕາຍ. ມັນຕ້ອງ ມັນແດດໃນຕົ້ນໝາກຫຸ່ງ ໃສ່ຫຼາຍໆແລ້ວນ້ອງລິນເລີຍຍັງເສຍຊີວິດ. ທາງນ້ອງທົງວ່າຄິດຊິຄ່ຳແລ້ວເດ້ນີ້ນະ ຫວ່າງໜຶ່ງນີ້ມືດຄຶ້ມມາ ເຮັດຄືມືດ ຄືມືດຝົນນີ້ ແລ້ວພັດວ່າແຈ້ງຈາກປ່າງຄືເກົ່າ. ຫວ່າງເຮົາມາເດ້ ຄືມັນຊິຄ່ຳເລີຍ ມາບັດແດດແຮງບັດ. ດີໃຈນຳແມ່ເຖົ້າເນາະ ລາວກໍໄດ້ເຮືອນງາມແລ້ວບັດນີ້ເນາະ ພໍ່ແມ່ພີ່ນ້ອງ. ນ້ອງລິນເພິ່ນຢາກໄປເບິ່ງອັນເຮືອນມື້ນັ້ນນະ ຢາກໄປເບິ່ງເຮືອນແມ່ເຖົ້າ. ເປັນແນວໃດ ງາມບໍ່ລິນ? ພາກັນນັ່ງຕາກແດດຢູ່ເນາະ ສ່ຳຊິຮ້ອນບາດນີ້. ແດດ. ປີກກ່ອນ. ກົກໝາກຖົ່ວກໍເລີ່ມໃຫຍ່ໄປເລື້ອຍໆແລ້ວໄດ໋ນີ້. ຫາຂີ້ດິນມາກ້າໝາກເຜັດກ່ອນ ບາດມັນໃຫຍ່ເຮົາຈັ່ງແຍກ ເປັນວ່າໃດ? ຄັນມັນໃຫຍ່ເຮົາຈຶ່ງແຍກ ກ້າອັນເບ້ຍມັນກ່ອນ ຄັນຫຼາຍເກີນກໍແບ່ງໃຫ້ຄົນອື່ນນຳ ເຮົາກໍແບ່ງໃຫ້ເຂົາ. ທາງແມ່ເຖົ້າກໍເອົາເມືອແຕ່ມື້ວານນະໂຍມເນາະ. ແມ່ນ. ໃຫ້ມັນເຂົ້າເນື້ອເຂົ້າໜັງກ່ອນ ແລ້ວຊິ ໃສ່ອັນນີ້ ຮອດ ເອົາຂຶ້ນພີ້ ຕໍ່ ເພງໄປເດ້ເນາະ ແວ່ວໆ ແວ່ວໆ ຢູ່. ຊິລວກໜັງໝູໃຫ້ມັນສຸກໜ້ອຍໜຶ່ງ ມັນຈຶ່ງເທາະຊອຍງ່າຍ ເນາະ. ນ້ອງສາວເພິ່ນຊິເຮັດລາບ ດຽວໃຫ້ນ້ອງສາວເພິ່ນເຮັດລາບກ່ອນ ທາງນ້ອງທົງຈະຄ່ອຍຈີ່ເຂົ້າຈີ່ໃສ່ໄຂ່. ທາງນ້ອງທົງຈີ່ເຂົ້າຈີ່ໃຫ້ນ້ອງສາວ. ໂອ້ ເມນູຫຼັກທີ່ນ້ອງທົງເຮັດເປັນມີແຕ່ຈີ່ເຂົ້າຈີ່ໃສ່ໄຂ່ນີ້ແຫຼະ. ໂອ້ ນ້ອງລິນເພິ່ນກະກຳລັງດັງໄຟຢູ່ ຕິດຫຼືຍັງດຽວນີ້ນ້ອງລິນ? ຮະ? ຕິດແລ້ວ ແຕ່ມັນຍັງບໍ່ລຸກ. ຕິດແລ້ວແຕ່ຍັງບໍ່ລຸກບາດນີ້. ຄືບໍ່ຫາແນວມາຫວີນ້ອງລິນ? ຕອນນີ້ນ້ອງລິນເພິ່ນກຳລັງຫວີໄຟ ບໍ່ໄຫວນ້ອງລິນ ອ້າຍຫິວແລ້ວ. ມື້ນີ້ຫິວໄວ ມື້ນີ້ ຈັກເປັນອີ່ຫຍັງ. ມື້ນີ້ຂ້ອຍຍັງບໍ່ໄດ້ກິນເຂົ້າເພນ. ໄປເຕົາຖ່ານກະໄດ້ກິນແຈ່ວກັບປູແດງ. ກະປູແດງແມ່ຂອງເອື້ອຍກອກລາວມາຢ້ຽມເນາະ. ເອົາ ຕອນນີ້ຕົ້ມນ້ຳ ພໍ່ແມ່ພີ່ນ້ອງເອີຍ ຈັກໜ້ອຍ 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 ຈັກໜ້ອຍລວກຊີ້ນເນາະ. ລວກໃຫ້ມັນນິດດຽວແລ້ວກໍອັນນັ້ນ. ເອົາ ຊອຍເບິ່ງດູ ເຈົ້າວ່າຊອຍໄດ້ບໍ່ຈັກ? ໜັງມັນຊອຍບໍ່ໄດ້ນີ້ ມັນຊິຊອຍບໍ່ສ່ຳກັນ. ກໍຊອຍຊີ້ນເອົາກໍໄດ້. ໂດຍ. ເຮັດລາບກໍໄດ້ວ່າຜັກເນາະ ບໍ່ແມ່ນບໍ່? ຜັກຊອຍໄດ້ແລ້ວແຕ່ ມາຂອເອົາຊິ ເອົາຕອກໃຫ້ກິນແຫ້ງກໍໄດ້. ກໍໄປລ້າງກ່ອນ ເບິ່ງຄືເປັນຕາເປື້ອນແທ້. ເອີ ກໍຊິໄປລ້າງກ່ອນ. ສຽມຊ່ອຍເອື້ອຍແດ່ນ້ອງລິນ. ສຽມເປັນບໍ່? ສຽບເອງ. ສຽບເອງອີກ. ນ້ອງລິນສຽບບໍ່ເປັນ. ອ້າວ ບໍ່ສອນນ້ອງ ຜູ້ໃດຊິເປັນຊະ? ຜູ້ເອື້ອຍກໍຕ້ອງສອນນ້ອງແຫຼະເນາະ ມັນຈຶ່ງຖືກ. ຖ້າບໍ່ສອນຈັກເທື່ອ ແຮ່ງບໍ່ເປັນຈັກເທື່ອແລ້ວ. ໄຟຍັງບໍ່ຕິດຄືກັນ. ເອົ້າ ຄືບໍ່ສຽມຊະ? ຖ້າໃຫ້ມັນອັນນັ້ນກ່ອນ ເອືອບ ເຮົາເອືອບຊິເອົາໄປຕາກເລີຍ. ຮະ? ເຮົາກໍເອືອບຊິເອົາໄປຕາກແລ້ວອ້າຍ. ເອົ້າ ເຜື່ອເຈົ້າຊິສຽມ ເຜື່ອເຈົ້າຊິອັນ ເບິ່ງກັນດີກວ່າ. ເພິ່ນໄປລ້າງອັນຕອກ ກໍບໍ່ວ່າ. ຂັ້ນເວລາໜ້ອຍໜຶ່ງເນາະ ໃຫ້ນ້ອງສາວເພິ່ນນັ້ນ ອັນນີ້ຖ້າຊະ. ດຽວທາງລູກທົ່ງຊິພາແມ່ FC ມາເບິ່ງກົກມະມ່ວງກ່ອນບາດນີ້. ໂອ້ ກຳລັງເປັນດອກເນາະ ຄືເປັນຊ້າແທ້. ໂອ້ ໝາກມ່ວງເນາະ ພໍ່ແມ່ພີ່ນ້ອງ ກຳລັງເປັນດອກນີ້ ກຳລັງເກີດອອກມານ້ອຍໆເລີຍ. ເອົາ ແດດສ່ອງ ນີ້ ໂອ້ ເປັນດອກ ຊິເປັນໝາກແລ້ວປີນີ້ກໍໄດ້. ອັນນີ້ເປັນໝາກມ່ວງຕົ້ນເນາະ ໝາກມ່ວງໃຫຍ່ ສ່ຳພີ້ລະ ສ່ຳແຂ້ງສ່ຳຂາໄປເລີຍເນາະ ໝາກມັນ. ປີແລ້ວນີ້ເບິດກ່ອນ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ຈົ່ງໄວ້ ອັນ ໃຫ້ມັນສຸກກໍບໍ່ໄດ້ເນາະ ເພາະວ່າເຂົາພາກັນກິນ ພໍ່ແມ່ພີ່ນ້ອງ. ປີນີ້ຊິໄດ້ກິນສຸກຢູ່ບໍ່ວະ? ບໍ່ນ້ອງສາ? ຮະ? ຊິໄດ້ກິນສຸກຢູ່ບໍ່ປີນີ້? ຢ້ານນ້ອງສາເອົາໄປກິນສົ້ມເບິດບໍ່ຈັກ ເພາະວ່າເພິ່ນມັກກິນສົ້ມຊ້ຳ. ເອົາ ເອົາເຂົ້າໄປ ເອົາ. ເຮົາຕ້ອງໃສ່ໜ້ອຍດຽວເດ້ ຄັນຢາກໃຫ້ມັນແຫ້ງໄວເດ້. ບໍ່ ໃສ່ສີ່ຕອນກໍພໍລະ. ນີ້ເລີຍ ເຮົາຍັງຊິແຜ່ອອກ ສີ່ຕອນນີ້ ເດ້ ສ່ຳຂອງຂາຍ ສ່ຳຂາຍບໍ່ ຫຼືວ່າຈັ່ງໃດ? ໂອ້ຍ ສ່ຳຂອງຂາຍ ເຮົາຢາກສຽມສ່ຳໃດກໍໄດ້ ຄັນເອົາໄວ້ກິນຊື່ໆ. ແຕ່ຂ້ອຍຢາກສຽມໜ້ອຍເດ້. ເອົາ ແລ້ວແຕ່ຊະ ບໍ່ຖຽງດອກຊະ. ແຕ່ຂ້ອຍມ້ວນນີ້ບໍ່ເປັນນະ ແຕ່ເຂົາເຮັດຈັ່ງໃດບໍ່ຮູ້ ແຕ່ອັນນີ້ກໍເຮັດເປັນມ້ວນໂລດ. ຂ້ອຍບໍ່ຮູ້ວ່າເຂົາເຮັດຈັ່ງໃດ ຂ້ອຍຢາກເປັນອັນນີ້. ເດ້ ໄດ້ຢູ່ໜ້ອຍເທົ່ານັ້ນ ແຕ່ມັນຊິຫຼົ່ນນະ. ຫຼົ່ນນະ ຄົນໄທ. ຍັງຢູ່ ມັນກໍຫຼາຍເຂົ້າກັນຄືເກົ່າ ໄອ້ເຖິງວ່າເຮົາເຮັດຈັ່ງໃດໃຫ້ມັນບໍ່ຫຼາຍແບບນີ້ເນາະ. ໄປຕາກເຮົາກໍແປອອກເນາະ. ຮະ? ແປອອກ ແບບໃດກໍໄດ້. ເຮົາສັບກັນຕອນນ້ອຍຕອນໃຫຍ່. ຕອນນີ້ກໍເລີ່ມແດດບົດແລ້ວເນາະ. ສຽມຫຼາຍເຕີບເລີຍນີ້ນະ. ເດ້ ເດ້ເປັນວົງມົນໃຫຍ່ເດ້ທົ່ງນີ້ ຕາກມັນກໍແຫ້ງໄວດີນີ້. ສວຍມາກເລີຍ. ຍ້ອງ ຍ້ອງຕົວເອງ ໃຜບໍ່ຍ້ອງ. ບໍ່ ໂດຍ. ໄຟຕິດແລ້ວບໍ່ທົ່ງນີ້ນະ? ບໍ່ຊິວ່າຕອກຫັກບໍ່ຄົນ. ໄຟຍັງບໍ່ຕິດຢູ່ ມັນສຽບຍາກເລີຍ. ນີ້ເຮັດເປັນແລ້ວ ຫວ່າງຕອນແລກໆເຮັດຜິດພາດ ຕອນເຮັດເປັນແລ້ວ. ເອົາສອງຄືນເນາະ. ສຽບຍາກນະ. ເປັນໃດ ສຽບຍາກບໍ່? ໂດຍ. ກະຊິໄດ້ຈົບຄລິບແລ້ວ ພໍ່ແມ່ພີ່ນ້ອງເອີຍ. ພໍດີຊິໃຫ້ນ້ອງສາເພິ່ນສຽມອັນນີ້ແລ້ວ ກໍຊິພາກັນເຮັດຢູ່ເຮັດກິນເນາະ ພໍ່ແມ່ພີ່ນ້ອງ. ໂດຍ ທາງນ້ອງທົງກໍຊິຂໍລາແມ່ FC ແລ້ວເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກໍຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເດີເນາະ. ທາງນ້ອງທົງກໍຊິຂໍລາໄປແລ້ວເນາະ ພໍ່ແມ່ພີ່ນ້ອງ. ເອົາ ສະບາຍດີທາງນ້ອງສາ. ສະບາຍດີ. ໂດຍ ໂອເຄເນາະ ທາງນ້ອງທົງກໍຂໍກ່າວຄຳວ່າ ສະບາຍດີ ສະບາຍດີ.